ສະບາຍດີເນາະ. ວິດີໂອນີ້ນີ້ຈະພາທວນຄືນເນາະ ບົດສອບເສັງຈົບຊັ້ນ ມ.7 ວິຊາຄະນິດສາດເນາະ. ໃນນີ້ນີ້ຈະເວົ້າເຖິງພາກທີ 2 ອັນດັບເນາະ ແລ້ວກະຕົວນີ້ນີ້ເປັນ EP ທີ 2 ແລ້ວເນາະ. ກໍຄືທີ່ຮູ້ໃນ EP 1 ຫັ້ນແຫຼະວ່າມັນ ໃນພາກທີ 2 ນີ້ເນາະ ມັນກວມເອົາວ່າຫຼາຍໆຂໍ້ເນາະ. ໃນນີ້ຈະລວມໆແລ້ວປະມານ 3 ຄະແນນເນາະ, ສະນັ້ນກໍເລີຍແຍກເປັນ EP ໄປເນາະ. ສະນັ້ນຕົວນີ້ຈະເປັນ EP ທີ 2 ເນາະ. ສ່ວນເນື້ອໃນຫຼັກໆໃນພາກທີ 2 ຂອງບົດຮຽນນີ້ຈະເວົ້າເຖິງພວກນີ້ເລີຍເນາະ. ສະນັ້ນເຮົາມາຕໍ່ເລີຍເນາະ. ໃນພາກທີ 2 ນີ້ ຄຳຖາມໃນ EP ທີ 2 ນີ້ຈະແມ່ນຄຳຖາມໃນລັກສະນະນີ້ເນາະ, ອາດຈະບໍ່ຄ້າຍຄືກັນປານໃດເນາະ. ຄັນຊັ້ນເຮົາມາເລີ່ມເບິ່ງຈາກຂໍ້ທຳອິດນີ້ເລີຍ. ຄຳຖາມໃນນີ້ແມ່ນເຂົາໃຫ້ອັນດັບ AN ຕົວນີ້ມາເນາະ ແລະ ເຂົາຖາມຫາສາມພົດທຳອິດ. ຄວາມໝາຍກໍຄືໃຫ້ເຮົາຊອກ A1 A2 ແລ້ວກໍ A3 ເນາະ. ໃນນີ້ເຮົາສາມາດແທນ N ນີ້ດ້ວຍ 1 ດ້ວຍ 2 ແລ້ວກໍດ້ວຍ 3 ຕາມລຳດັບເລີຍກໍໄດ້ເນາະ, ເຮົາກໍຈະໄດ້ຄຳຕອບທີ່ແນ່ນອນ. ແຕ່ບາງຄັ້ງເຮົາກໍອາດຈະບໍ່ໄດ້ແທນຮອດສາມພົດບາດດຽວເນາະ. ຄືໃນນີ້ແມ່ນເຮົາອາດຈະສັງເກດເອົາໂຕທີ່ມັນແຕກຕ່າງກັນເລີຍກໍໄດ້ເນາະ. ຍົກຕົວຢ່າງວ່າ A1 ເນາະ, ເຮົາຈະເຫັນວ່າຂໍ້ ກ ນີ້ແມ່ນລົບ 1, ຂໍ້ ງ ກໍເປັນລົບ 1 ຄືກັນເນາະ. ບັດນີ້ຂໍ້ ຂ ກັບຂໍ້ ຄ ມັນກໍຈະເປັນ 1 ກັບ 1 ເນາະ. ສະແດງວ່າຄັນເຮົາແທນ N ດ້ວຍ 1 ເຂົ້າໄປ ແລ້ວຄິດໄລ່ອອກມາ ມັນອາດຈະອອກລົບ 1 ຫຼື 1 ແມ່ນບໍ່? ແລະ ໃນຫັ້ນກໍຈະສາມາດເຮັດໃຫ້ເຮົາຕັດສອງຂໍ້ອອກໄປໄດ້ເລີຍເນາະ ແລ້ວກໍເຫຼືອອີກສອງຂໍ້ ແລ້ວເຮົາຈັ່ງໄປຄ່ອຍຊອກເນາະ. ແຕ່ວ່າໃນນີ້ເນາະ ສັງເກດເຫັນວ່າມັນຈະມີຢູ່ຕົວໜຶ່ງເນາະ ທີ່ວ່າຄືກັນແລະກະຕ່າງກັນເນາະ ກໍຄືພົດທີ 3 ນີ້ເນາະ. ພົດທີ 3 ນີ້ສັງເກດເຫັນວ່າຂໍ້ ກ ຂໍ້ ຂ ແລະກະຂໍ້ ຄ ນີ້ຈະອອກຄືກັນໝົດເລີຍເນາະ ແລະ ເຫັນວ່າມີແຕ່ຂໍ້ ງ ນັ້ນທີ່ຕ່າງໝູ່ເນາະ. ສະນັ້ນຈະເລີ່ມຊອກຈາກພົດທີ 3 ກ່ອນເນາະ ເພາະວ່າຄັນມັນອອກ 7 ສ່ວນ 3 ຄຳຕອບກໍຈະແມ່ນຂໍ້ ງ ໂລດເນາະ. ແຕ່ຖ້າອອກລົບ 7 ສ່ວນ 3 ກະຂໍ້ ງ ບໍ່ແມ່ນ ກະເຫຼືອສາມຂໍ້ນີ້ທີ່ຍັງເຫຼືອເນາະ ແລ້ວເຮົາກໍຈັ່ງໄປໄລ່ນຳຫຼັງອີກເນາະ. ສະນັ້ນໃນນີ້ແມ່ນ AN ເທົ່ານີ້ເນາະ. ກະຊັ້ນໃນນີ້ຈະໃຫ້ N ເທົ່າ 3 ກ່ອນ ແລ້ວກໍແທນເຂົ້າໄປໃນນີ້ເນາະ ແລ້ວກໍຄິດໄລ່ອອກມາ ຈະເຫັນວ່າບັງເອີນວ່າໄດ້ A3 ນີ້ເທົ່າ 7 ສ່ວນ 3 ເລີຍເນາະ. ສະນັ້ນຄັນເຮົາເບິ່ງຈາກໃນຕົວເລືອກນີ້ແມ່ນມີແຕ່ຂໍ້ ງ ເນາະ ທີ່ A3 ນີ້ອອກ 7 ສ່ວນ 3. ສະນັ້ນເຮົາກໍໄດ້ຊອກອັນດຽວເລີຍເນາະ ກໍໄດ້ຄຳຕອບ. ສະນັ້ນຄຳຕອບນີ້ຈະແມ່ນຂໍ້ ງ ເນາະ. ແຕ່ຖ້າມັນອອກລົບ 7 ສ່ວນ 3 ເຮົາກໍອາດຈະຕ້ອງໄປຊອກຕົວອື່ນອີກເນາະ ເຊັ່ນວ່າອາດຈະຕ້ອງໄດ້ໄປຊອກພົດທີ 2 ຫຼືບໍ່ກໍພົດທີ 1 ຕື່ມອີກ ແລ້ວກໍຕັດຂໍ້ທີ່ເຫຼືອອອກໄປເນາະ. ສະນັ້ນເຮົາມາຫຍັບມາເບິ່ງຂໍ້ຕົວລຸ່ມລົງມານີ້ເລີຍເນາະ. ເຂົາໃຫ້ AN ນີ້ເທົ່າກັບເທົ່ານີ້ ແຕ່ວ່າເຂົາຖາມຫາແມ່ນ 2A7 ລົບ A3 ເນາະ. ສະນັ້ນເພື່ອຈະຕອບຄຳຖາມນີ້ໄດ້ ເຮົາຈຳເປັນຕ້ອງໄດ້ຊອກ A7 ກັບ A3 ມາກ່ອນ ແລ້ວກໍເອົາມາແທນໃສ່ໃນນີ້ເນາະ ມັນຈັ່ງຈະຊອກໄດ້ເນາະ. ຄັນຊັ້ນ ເຮົາມີ AN ຄືຈັ່ງຊີ້ແລ້ວເນາະ. ໃນນີ້ຈະແທນ N ດ້ວຍ 7 ແລ້ວກໍ 3 ເນາະ. ເມື່ອແທນ N ດ້ວຍ 7 ກະຄິດໄລ່ອອກມາຕາມປົກກະຕິເນາະ ແລ້ວກະແທນ N ດ້ວຍ 3 ແລ້ວກະຄິດໄລ່ອອກມາ. ຈາກນັ້ນເຮົາກໍເອົາມາແທນໃສ່ໃນນີ້ເລີຍເນາະ ນີ້ ແລ້ວກະຄິດໄລ່ອອກມາເນາະ. ສຸດທ້າຍຈະໄດ້ 2A7 ລົບ A3 ນີ້ຈະມີຄ່າເທົ່າກັບ 1. ສະນັ້ນ ຄຳຕອບກໍຈະແມ່ນຂໍ້ ກ ເນາະ. ສ່ວນຂໍ້ຕໍ່ມາບາດນີ້ ນີ້ເນາະ ຂໍ້ຕໍ່ມາເຂົາບອກວ່າອັນດັບນີ້ນະ ເປັນອັນດັບທະວີບວກທີ່ມີ A5 ເທົ່າກັບ 10 ແລະ A11 ເທົ່າກັບ 28 ເນາະ. ສະນັ້ນເຮົາກໍຂຽນແຕ່ A5 ມາກ່ອນເນາະ ໄລ່ໄປຈົນຮອດ ໃນນີ້ເຂົາຖາມ A12 ເຮົາກໍຂຽນໄລ່ໄປຈົນຮອດ A12. ບາດນີ້ເຂົາບອກວ່າ A5 ນີ້ເທົ່າ 10 ແລ້ວກໍບອກວ່າ A11 ນີ້ເທົ່າກັບ 28 ເນາະ. ຄັນຊັ້ນອັນດັບນີ້ເປັນອັນດັບທະວີບວກ ສະແດງວ່າຈາກ A5 ມາເປັນ A6 ມັນຕ້ອງບວກດ້ວຍ D ເນາະ ຊຶ່ງແມ່ນຕົວທະວີບວກ ແລະ ໂຕຕໍ່ໄປກໍເຊັ່ນກັນເນາະ. ສະນັ້ນໂຕຕໍ່ໆໄປມັນກໍຈະບວກດ້ວຍ D ຄືກັນເນາະ. ຄັນຊັ້ນເຮົາກໍອາໄສຈຸດນີ້ແຫຼະມາຊ່ອຍໃນການຄິດໄລ່ເນາະ. ເຮົາຈະເຫັນວ່າ 10 ນີ້ນະ ມັນບວກຕົວ D ໄປທັງໝົດ ໜຶ່ງ ສອງ ສາມ ສີ່ ຫ້າ ຫົກເນາະ. 10 ນີ້ມັນບວກຕົວ D ໄປຫົກໂຕເນາະ ຫຼືວ່າໃສ່ເປັນ 6D ເນາະ ແລ້ວມັນຈະມີຄ່າເທົ່າກັບ A11 ຫຼືວ່າມີຄ່າເທົ່າກັບ 28 ເນາະ. ສະນັ້ນເຮົາເລີຍໄດ້ຕົວນີ້ມາ. ເມື່ອໄດ້ຕົວນີ້ມາແລ້ວ ເຮົາກໍຖອນເອົາຄ່າຂອງ D ເນາະ ຄິດໄລ່ອອກມາຈະໄດ້ D ເທົ່າກັບສາມ. ໃນເມື່ອຮູ້ແລ້ວວ່າ D ເທົ່າກັບສາມເນາະ ສະແດງວ່າຈາກພົດ 11 ນີ້ມາເປັນພົດທີ 12 ມັນກໍຕ້ອງເອົາ 28 ນີ້ບວກດ້ວຍຄ່າຂອງ D ເນາະ ຫຼືວ່າບວກດ້ວຍສາມນີ້ແຫຼະເນາະ. ສະນັ້ນ A12 ຈະແມ່ນ 28 ບວກດ້ວຍສາມເນາະ ຫຼືວ່າຄຳຕອບກໍແມ່ນ 31 ເນາະ. ນັ້ນກໍຄືຂໍ້ ຂ ນີ້ເນາະ. ບາດນີ້ສ່ວນວ່າຂໍ້ຕໍ່ມາ ກໍຄ້າຍໆກັນເນາະ ເຂົາຈະໃຫ້ເປັນລັກສະນະແນວນີ້ເນາະ ໃຫ້ A1 ນີ້ມີຄ່າເທົ່າ x ແລະກໍໃຫ້ຕົວທະວີນີ້ມີຄ່າ ຕົວທະວີຄູນເນາະ ຕົວນີ້ເນາະ ຕົວ R ນີ້ເນາະ ແມ່ນ x ກຳລັງສອງ. ຄຳຖາມກໍຄືພົດທີເທົ່າໃດມີຄ່າເທົ່າກັບ x ກຳລັງ 27 ເນາະ. ສະນັ້ນເຮົາຂຽນ A1 A2 A3 ມາກ່ອນ. ສິ່ງທີ່ເຮົາຮູ້ກໍຄື A1 ນີ້ມີຄ່າເທົ່າ x. ບາດນີ້ຈາກ A1 ມາເປັນ A2 ເນາະ ມັນຕ້ອງຄູນດ້ວຍຕົວທະວີເນາະ ກໍຄື x ກຳລັງສອງ ແມ່ນບໍ່? ເຂົາໃຫ້ມາໃນນີ້ເລີຍເດ້. ສະນັ້ນຈາກ A2 ມາເປັນ A3 ມັນກໍຕ້ອງຄູນດ້ວຍຕົວທະວີ ນັ້ນກໍຄື x ກຳລັງສອງເນາະ. ສະນັ້ນຄຳຖາມກໍຄື ມັນຈະຄູນ x ກຳລັງສອງໄປເລື້ອຍໆເນາະ ເຊິ່ງບໍ່ຮູ້ວ່າຄູນໄປຮອດພົດທີເທົ່າໃດເນາະ. ແຕ່ສິ່ງທີ່ຮູ້ກໍຄື ພົດດັ່ງກ່າວນີ້ມີຄ່າເທົ່າກັບ x ກຳລັງ 27. ສະນັ້ນຄັນເບິ່ງຈາກນີ້ເນາະ ເຮົາຈະເຫັນວ່າ ເຮົາຈະຖອນໄດ້ກໍຄືເນາະ x ຕົວນີ້ເນາະ ມັນຈະຄູນ x ກຳລັງສອງນີ້ໄປຈັກເທື່ອເນາະ. ຄຳຖາມຫັ້ນນະ x ຕົວນີ້ຈະຕ້ອງຄູນ x ກຳລັງສອງໄປຈັກເທື່ອ. ນັ້ນກໍຄືເຮົາຈະໄດ້ວ່າ x ຕົວນີ້ຄູນໃຫ້ x ກຳລັງສອງຄູນ n ເນາະ. ກໍຄືກຳລັງສອງນີ້ມັນຈະມີຈັກເທື່ອເນາະ ແລ້ວຈຶ່ງຈະມີຄ່າເທົ່າກັບ x ກຳລັງ 27 ເນາະ. ນີ້ເຮົາກໍຈະໄດ້ສົມຜົນຕົວນີ້ມາ. ຈາກນັ້ນເຮົາກະໄປຖອນເອົາຄ່າຂອງ n ເນາະ. ໃນນີ້ຖອນໄດ້ຄ່າຂອງ n ກໍຄື n ນີ້ຈະມີຄ່າເທົ່າກັບ 13. ນັ້ນກໍໝາຍຄວາມວ່າ x ຕົວນີ້ຈະຕ້ອງຄູນ x ກຳລັງສອງໄປທັງໝົດ 13 ເທື່ອເນາະ. ບາດນີ້ x ຕົວນີ້ນີ້ແມ່ນ A1 ຄັນມັນຄູນ x ກຳລັງສອງໄປອີກ 13 ເທື່ອ ສະແດງວ່າພົດດັ່ງກ່າວກໍຕ້ອງແມ່ນພົດທີ 14 ເນາະ. ເພາະວ່າອັນນີ້ມັນເປັນພົດທີໜຶ່ງເລີຍເດ້ ມັນຄູນໄປອີກ 13 ເທື່ອເນາະ ສະແດງວ່າມັນເປັນພົດທີ 14 ເນາະ. ສະນັ້ນເຮົາໄດ້ວ່າໂຕທີ່ມີຄ່າເທົ່າກັບ x ກຳລັງ 27 ແມ່ນພົດທີ 14 ເນາະ ອັນນີ້ ຫຼືວ່າຂໍ້ ຂ ເນາະ. ບັດນີ້ເຮົາມາເບິ່ງຂໍ້ໂຕລຸ່ມໂຕສຸດທ້າຍນີ້ເນາະ. ອັນນີ້ກໍອັນດັບທະວີຄູນຄືກັນເນາະ. ເຮົາກໍຂຽນຂຶ້ນມາກ່ອນ. ຕົວຢ່າງມີ A1 A2 A3 ເຂົາບອກວ່າ A1 ນີ້ມີຄ່າເທົ່າກັບ x ກຳລັງລົບສີ່ ເຮົາກໍຂຽນໄວ້ກ່ອນ. ຕໍ່ມາເຂົາບອກວ່າ A2 ມີຄ່າເທົ່າກັບ x ກຳລັງ k ເນາະ ແລະ A8 ມີຄ່າເທົ່າກັບ x ກຳລັງ 52 ເນາະ. ສະນັ້ນເຮົາກໍໄລ່ຕໍ່ໄປຈົນຮອດ A8 ເນາະ. ບັດນີ້ A8 ມີຄ່າເທົ່າ x ກຳລັງ 52. ຄັນຊັ້ນຄ້າຍໆກັບຂໍ້ກີ້ນີ້ເນາະ ຕົວນີ້ເປັນທະວີຄູນເນາະ ກໍຄືຈາກ A1 ມາເປັນ A2 ມັນຕ້ອງຄູນດ້ວຍຕົວທະວີຄູນ ກໍຄືຕົວ R ເນາະ. ຈາກ A2 ມາເປັນ A3 ກໍຕ້ອງຄູນ R ຊະອີກ. ຈາກ A3 ແລ້ວກໍ A4 ໄປຫາໂຕຕໍ່ໆໄປ ມັນຈະຄູນ R ແມ່ນບໍ່? ຄັນຊັ້ນສັງເກດຈາກຕົວນີ້ເນາະ ເຮົາຈະເຫັນວ່ານັບຕັ້ງແຕ່ A1 ໄປຈົນຮອດ A8 ນີ້ ມັນຄູນ R ໄປຈັກໂຕເນາະ. ເຮົາຈະຖອນໄດ້ກໍຄື A1 ນີ້ ມັນຈະຕ້ອງຄູນ R ໄປທັງໝົດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເນາະ. A1 ນີ້ມັນຈະຄູນ R ໄປທັງໝົດເຈັດໂຕ ຫຼືວ່າ R ກຳລັງເຈັດນີ້ເນາະ ມັນຈຶ່ງຄ່ອຍອອກມາເປັນ x ກຳລັງ 52 ໄດ້ເນາະ. ສະນັ້ນເຮົາຈະໄດ້ກໍຄື x ກຳລັງລົບສີ່ນີ້ຈະຄູນ r ກຳລັງເຈັດ ຈັ່ງມີຄ່າເທົ່າກັບ x ກຳລັງ 52 ເນາະ. ຈາກນັ້ນເຮົາກໍຖອນເອົາຕົວ r ໃນນີ້ເນາະ. ຖອນ ຄິດໄລ່ຕາມປົກກະຕິຫັ້ນແຫຼະ. ສຸດທ້າຍຈະໄດ້ R ຫຼືວ່າຕົວທະວີຄູນນີ້ມີຄ່າເທົ່າກັບ x ກຳລັງ 8 ນະ. ເມື່ອຮູ້ແລ້ວວ່າ R ມີຄ່າເທົ່າເທົ່າໃດເນາະ, ເຮົາກະເອົາມາແທນໃສ່ໃນນີ້ເນາະ ເພື່ອຈະຊອກວ່າ x ກຳລັງລົບ 4 ນີ້ມັນຕ້ອງຄູນເທົ່າໃດ ມັນຈຶ່ງອອກເປັນ x ກຳລັງ k ໃນນີ້ເນາະ, ເພື່ອຈະຮູ້ວ່າ k ແມ່ນເທົ່າໃດເນາະ. ສະນັ້ນເຮົາຈະໄດ້ກໍຄື x ກຳລັງລົບ 4 ນີ້ຕ້ອງຄູນຕົວ R ນີ້ເນາະ ຫຼືວ່າຄູນດ້ວຍ x ກຳລັງ 8 ນີ້ເນາະ ນີ້ເດ້ນີ້ ແລ້ວມັນຈະມີຄ່າເທົ່າກັບພົດທີ 2 ເນາະ ນີ້ເດ້ ພົດທີ 2 ຫຼືວ່າມີຄ່າເທົ່າກັບ x ກຳລັງ k ເນາະ. ສະນັ້ນໃນນີ້ເຮົາກໍຖອນເອົາເລີຍວ່າ k ເທົ່າເທົ່າໃດເນາະ, ກະຖອນຕາມປົກກະຕິແຫຼະ. ສຸດທ້າຍຈະໄດ້ k ເທົ່າກັບ 4 ເນາະ. ສະນັ້ນເຮົາກໍມາຕອບເລີຍເນາະ ນີ້ເດ້ ກໍຄືຂໍ້ ງ ເນາະ. ຫວັງວ່າບົດທວນຄືນຢູ່ໃນພາກທີ 2 ເນາະ ຂອງຄະນິດສາດຊັ້ນ ມ.7 ໃນ EP ທີ 2 ນີ້ເນາະ ອາດຈະຊ່ວຍໃນການຕອບບົດສອບເສັງໄດ້ບໍ່ຫຼາຍກໍໜ້ອຍໜຶ່ງເນາະ ແລະ ຂໍ້ທີ່ເຫຼືອແມ່ນຖ້າຕິດຕາມໃນ EP ຕໍ່ໄປເນາະ.